Meanwhile. ນັກຮຽນເຄີຍເປັນບໍ່ ເວລາເຮັດບົດລາຍງານຢູ່ PowerPoint ແລ້ວເປັນແບບນີ້ ຕ້ອງໄດ້ປ່ຽນຟອນຕະຫຼອດເວລາ ເພາະຟອນມັນບໍ່ງາມ. ມື້ນີ້ສັກຈະມາບອກວິທີຕັ້ງຄ່າຟອນໃຫ້ມັນເປັນຟອນທີ່ເຮົາຕ້ອງການອັດຕະໂນມັດ ໂດຍທີ່ເວລາເຮົາພິມພາສາອັງກິດຈະເປັນຟອນ Times New Roman ແລະ ເມື່ອພິມພາສາລາວ ຟອນຈະເປັນເພັດຊະລັດ OT. A few moments later. ທຳອິດໃຫ້ເຮົາກົດໄປທີ່ແທັບ View ຊອກຫົວຂໍ້ Slide Master ເລືອກທີ່ Font ກົດໄປທີ່ Customize Fonts ໃຫ້ມາເບິ່ງຫົວຂໍ້ແລກ Heading Font Latin ໃຫ້ປ່ຽນເປັນ Times New Roman ທັງສອງບລັອກເລີຍ. ຈະພິມ ຫຼື ຈະເລື່ອນຊອກກໍໄດ້ເດີ້. ແລ້ວມາເບິ່ງທີ່ຫົວຂໍ້ຕໍ່ມາ Complex Script ເລືອກເປັນເພັດຊະລັດ OT ທັງສອງເລີຍ. ກົດເຊບບັນທຶກ. ກົດ Close Master View. ພຽງເທົ່ານີ້ກໍສຳເລັດແລ້ວ. ໜ້າຕໍ່ໄປ ຖ້າພິມພາສາລາວ ແລະ ພາສາອັງກິດ ກໍຈະເປັນຟອນທີ່ເຮົາຕັ້ງໄວ້ເມື່ອກີ້ອັດຕະໂນມັດໃຫ້ເຮົາເລີຍ. ສະດວກສະບາຍຫຼາຍ ແລະ ຍັງຊ່ວຍປະຢັດເວລາໃນການເຮັດວຽກຂອງເຮົາອີກ. ສຳລັບມື້ນີ້ຂໍໂຕລາໄປກ່ອນ. ສະບາຍດີ.